ເອົາ ພີ່ນ້ອງເອີຍ ໂອ້ ໄປຈັ່ງໃດ ມາຈັ່ງໃດນີ້? ມາລາວເຫັນ. ຍ່າງມາບໍ່? ໂດຍ. ຍ່າງມາ? ໂດຍ. ປາທິໂທ ເອົາ ພໍດີວ່າທາງບ່າວໄລກຳລັງຊິເຂົ້າໄປຫານ້ອງເພິ່ນ ພີ່ນ້ອງເອີຍ ພໍດີພໍ້ນ້ອງເພິ່ນມາ ກຳລັງຮອດທາງແບ່ເຂົ້າບ້ານ ກຳລັງຮອດທາງແບ່ຊິເຂົ້ານີ້ແຫຼະ ພີ່ນ້ອງເອີຍ ນີ້ລົງເຫັນ ພີ່ນ້ອງເອີຍ ຍ່າງມາຕິ ເມືອນຳກັນນີ້ແຫຼະ ສະໄປ ມາຊື້ເຄື່ອງ. ແມ່ນ ໂອ້ ໄດ້ຫຼາຍຢ່າງຢູ່ເນາະ ອອກມາແຕ່ຈັກໂມງອະ? ມາຕັ້ງແຕ່ 6 ໂມງ. 6 ໂມງ. ໂດຍ. ປາໂທ້. ເອົາ ພີ່ນ້ອງເອີຍ ໂອ້ ໄປຈັ່ງໃດ ມາຈັ່ງໃດນີ້? ມາລາວເຫັນ. ຍ່າງມາບໍ່? ໂດຍ. ຍ່າງມາ? ໂດຍ. ປາທິໂທ ເອົາ ພໍດີວ່າທາງບ່າວໄລກຳລັງຊິເຂົ້າໄປຫານ້ອງເພິ່ນ ພີ່ນ້ອງເອີຍ ພໍດີພໍ້ນ້ອງເພິ່ນມາ ກຳລັງຮອດທາງແບ່ເຂົ້າບ້ານ ກຳລັງຮອດທາງແບ່ຊິເຂົ້ານີ້ແຫຼະ ພີ່ນ້ອງເອີຍ ນີ້ລົງເຫັນ ພີ່ນ້ອງເອີຍ ຍ່າງມາຕິ ເມືອນຳກັນນີ້ແຫຼະ ສະໄປ ມາຊື້ເຄື່ອງ. ແມ່ນ ໂອ້ ໄດ້ຫຼາຍຢ່າງຢູ່ເນາະ ອອກມາແຕ່ຈັກໂມງອະ? ມາຕັ້ງແຕ່ 6 ໂມງ. 6 ໂມງ. ໂດຍ. ປາໂທ້ ຫານ້ອງນ້ອຍທາງສາຍທີ ຊື້ນ້ຳມັນໄປເຮັດຫຍັງແທ້? ນ້ຳມັນຄ່າດູດເດ້ ແລ້ວກໍຊື້ມາໃຊ້ເຂົາເດ້ ດູດ ດູດໜອງ ນ້ຳມື້ນັ້ນເດ້. ໂອ້ ໂດຍ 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 ໄປຊະໄປ ມີແຕ່ວ່າຂຶ້ນລົດ ໄປພີ່ນ້ອງເອີຍ ພົບເຈີກັນຢູ່ນານ້ອງນ້ອຍເພິ່ນພຸ້ນແຫຼະ ພີ່ນ້ອງເອີຍ ຍັງດີແຕ່ພໍ້ເນາະ ໂອ້ຍ ຊັ້ນນະໄດ້ຍ່າງເດ້ເຈົ້າ ໄປ ໄປ. ເອົາເນາະ ພີ່ນ້ອງເອີຍ ຮອດຮຽບຮ້ອຍ ຍ່າງເອົາ. ໂດຍ. ໂອ້ໂຫ ລັດໄປທາງໃດນະ? ລັດໄປທາງພີ້ ບ່ອນອັນປ້າຍໃຫຍ່ໆເດ້ ປ້າຍ ບ່ອນກໍໜໍ່ໄມ້ເດ້ ລັດໄປ ຍ່າງ. ບັງເອີນມາວ່າໄລ່ເຂົ້າມາແລ້ວພໍ້ນ້ອງເພິ່ນພໍດີ ພີ່ນ້ອງເອີຍ ໂດຍ ກໍເລີຍຮັບມາເລີຍ. ຄັນແມ່ນຍ່າງນີ້ຈັກໂມງແລ້ວນີ້ເນາະ? ໂອ້ ອັນນີ້ກໍຈັກໂມງແລ້ວນີ້ກະ ຕອນນີ້ບໍ່? ໂດຍ. ເບິ່ງ ຊິເບິ່ງໃຫ້ ຕອນນີ້ 10 ໂມງຍັງ 11 ໂມງແຫຼະ 11 ໂມງຍັງ ມາປະມານ 11 12 ໂມງ ຄ່ອຍຮອດ. 11 ແລ້ວນີ້ກະ ແມ່ນ 12 ໂມງ ບ່າຍໂມງ ບ່າຍໂມງພຸ້ນແຫຼະ. ເຈົ້າໄປແຕ່ນີ້ຈັກໂມງຊະ? 6 ໂມງ. ໄປຮອດພຸ້ນຈັກໂມງ? ຮອດພຸ້ນຢູ່ 8 ໂມງ 9 ໂມງພຸ້ນແຫຼະ. ປ້າ 6 7 8 3 ຊົ່ວໂມງ. ໂອ້ ສ່ຳກັນກັບອັນອ້າຍແລ່ນຂຶ້ນໄປເຊໂປນ. ໂດຍ. ເຊໂປນຊາຍແດນ. ໄດ້ຫຍັງມາ? ເສື້ອເກືອ ເສື້ອເກືອ. ໂດຍ. ເບິ່ງແປັບໜຶ່ງເດີ ໃສ່ໄມກ່ອນ. ເອົາ ຄືວ່າເອົາຂຽດໄປຂາຍນຳບໍ່? ໂດຍ ໄປການຂຽດມື້ຄືນ. ໄດ້ຈັກຖົງ? ໄດ້ຂຽດສີ່ຖົງ. ຂາຍຖົງເທົ່າໃດ? ຖົງ 20. ຖົງ 20 ພັນ ຖົງ 15. ໂດຍ. ນີ້ໄມນີ້ ເຫັນເພິ່ນຍ່າງ ຈື່ທ່າຍ່າງເພິ່ນ ພີ່ນ້ອງເອີຍ ເປັງແປະ ເປັງແປະ. ໃຊ້ເສື້ອອັນມັກນະ ໃສ່ແຫຼະ ນີ້ ແບບດຽວກັບຕົວນີ້ ແຕ່ຕົວນີ້ມັນ ແລ້ວກໍ ຕົວນີ້ ອັນນີ້ຊື້ເຮົາເອງຕົວນີ້. ມານັ່ງລົມກັນຢູ່ຮົ່ມກ່ອນມາ ຮົ່ມໜ້ອຍເດ້ ບາດນີ້ມັນຈັ່ງຊິເຢັນໆນີ້. ມາ ມາ ພີ່ມາ ຮົ່ມໝາກໂພໝາກໄຮພີ້ແຫຼະ ພີ່ນ້ອງເອີຍ. ກິນເຂົ້າແລ້ວບໍ່? ຍັງ. ຍັງຢູ່. ໂດຍ. ໄປແຕ່ 6 ໂມງ. ໄປແຕ່ 6 ໂມງ. ໂດຍ. ຊື້ຫຍັງມາກິນ? ບໍ່ມີ ບໍ່ໄດ້ຊື້ຫຍັງ. ບໍ່ໄດ້ຊື້ຫຍັງ. ໂດຍ. ຢາກຢູ່ບໍ່? ໂດຍ. ພີ່ນ້ອງເອີຍ ເອົາ ຍັງດີລະ ອ້າຍບໍ່ແລ່ນເຂົ້າມາເລີຍ. ອ້າຍໄປອັນ ຍັງແວະໄປອັນຕະຫຼາດດົງເຫັນຢູ່. ໂດຍ. ຂີ້ໝາ ປ້າ ມົດແດງນີ້. ມົດແດງບໍ່? ຍ້າຍຊະ. ເອົາມາ ມາ ມາພີ້ກໍໄດ້ ມາ. ເອົາຮົ່ມໆນີ້ແຫຼະພີ່ນ້ອງເອີຍ. ນີ້ນະ ຕີນເຮົາ. ກໍເກີບວ່າງາມໆ ຈົນແດດຈົນດຳເບິດເນາະ ຂີ້ດິນ. ໂດຍ. ສະບາຍດີເດີພີ່ນ້ອງເດີ ທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ. ຍ່າງລັດໄປທາງນີ້ກໍໄດ້ຕິ? ໄດ້. ລົດຈັກລົດຫຍັງກໍເມືອໄດ້ບໍ່? ໄດ້ ແຕ່ມັນແບບທາງ ໄດ້ ລົດຈັກກໍເຂົາເຈົ້າໄປຢູ່ຕະຫຼອດ. ມັນຂ້າມຫ້ວຍບໍ່? ແມ່ນ. ທາງມັນມີດິນຊາຍບໍ່? ແມ່ນ ດິນຊາຍ. ມື້ວານນີ້ພາລຸງເຮີມກັບບ່າວຕູນລົ້ມຫຸ້ມໂລດພີ່ນ້ອງ. ເຮົາວ່າແລ້ວ ເຮົາວ່າແລ້ວ. ໂຢ ຄົນບັກໃຫຍ່ໆເນາະ. ລຸງເຮີມແຫຼະເນາະ. ເອົາບໍ່ຢູ່ ອ້າຍກະ ໂອ້ຍ. ໃຜອັນນັ້ນນະ? ພໍ່ເມືອບ້ານ ສົ່ງນ້ຳມັນເຂົາເຈົ້າ. ອໍ ລາວເມືອບ້ານ. ເມືອບ້ານເລີຍ. ລາວມາຈັກໂມງວານນີ້? ວານຄ່ຳແລ້ວມາ. ຄ່ຳບໍ່? ໂດຍ. ເພິ່ນຊື້ນ້ຳມັນດູດນ້ຳ ດູດນ້ຳອອກວານນີ້ບໍ່? ບໍ່ ຊື້ນ້ຳມັນຕັ້ງແຕ່ອັນຖັງສ້າງໃສ່ເຂົາເຈົ້າ ເອົາຈັກເຂົາເຈົ້າໄດ້ດູດໃສ່ຕອນນັ້ນ ໃສ່ພຸຍໃສ່ເຂົາເຈົ້າ. ອໍ ແລ້ວຊື້ນ້ຳມັນມາໃຫ້ເພິ່ນ. ໂດຍ. ອໍ ເຂົ້າໃຈແລ້ວ. ຄິດວ່າໃຫ້ດູດປາວານນີ້. ບໍ່ ບໍ່ແມ່ນເນາະ. ໂດຍ. ບ່າວໄລຂີ່ລົດກາຍໄປໄກເຕີບແລ້ວພີ່ນ້ອງເອີຍ ກໍເລີຍພໍ້ທາງນ້ອງເພິ່ນ. ໂດຍ. ພໍດີບ່າວໄລຜ່ອນໝ່ອງທີ່ວ່າມັນມີງານບຸນງານຫຍັງຫັ້ນແຫຼະພີ່ນ້ອງເອີຍ ກໍເລີຍ ເອົ້າ ດຽວກັບດັງ ທ່າຍ່າງເປງແປະເປງແປະຢູ່ ກໍເລີຍ ເອົ້າ ຈອດເບິ່ງກ່ອນວ່າ ແມ່ນ ໂດຍ ອີ່ຫຼີ ເພິ່ນຍ່າງມາກັບ ຍ່າງໄປກັບແມ່ເພິ່ນ ໂດຍ ພີ່ນ້ອງເອີຍ. ໄປສອງຄົນເນາະ. ໂດຍ. ເອົາຂຽດໄປຂາຍ. ໂດຍ. ໄດ້ເທົ່າໃດຂາຍຂຽດ? ຂາຍແມ່ນຳແມ່ ເງິນນຳແມ່ ຊື້ເບິດລະ. ຊື້ເບິດເລີຍ. ໂດຍ. ບໍ່ໄດ້ຊື້ຫຍັງມາກິນຊ້ຳ? ບໍ່ມີ ຊື້ແຕ່ເສື້ອ. ຊື້ແຕ່ເສື້ອ. ໂດຍ. ຈັກຄົນອົດກໍຢ່າມັນເນາະ. ຄົນນີ້ອົດ. ໂດຍ. ເອົາເສື້ອໄວ້ໃສ່ພໍ ໃສ່ເອົາມາເບິ່ງດູເສື້ອນະ ເປັນແນວໃດຄືຈັ່ງວ່າມັກແທ້? ໂອ້ຍ ໃຫ້ເບິ່ງນຳແດ່. ປົດອອກກ່ອນນະ. ອັນນີ້ເສື້ອເຮົາ ອັນນີ້ເອົາອອກກ່ອນ. ແກະສີ ໄດ້ຈັກໂຕ? ໄດ້ສາມ. ໄດ້ສາມໂຕ. ເອີຍ ເຊັກຊີແທ້ວະ. ໂອ້ ເຊັກຊີ ເຊັກຊີ. ອັນນີ້ກໍ ແບບດຽວກັນເລີຍ. ໂດຍ. ກໍງາມແລ້ວນີ້ເນາະ. ໃສ່ໄປງານ ໂຕເທົ່າໃດ? ອັນນີ້ໂຕລະ 80. ໂຕລະ 80. ໂດຍ. ສອງໂຕ. ເປັນເນາະ ຊື່ເສື້ອ ຊື່ເສື້ອ. ໂຕນີ້ ມາແຍ່ງ ໂຕນີ້ ໂຕນີ້ຈັກໂຕ? ໂຕດຽວ. ໂຕດຽວ. ນີ້ແຫຼະ. ອັນນີ້ບໍ່ທີ່ຢາກໄດ້? ໂດຍ. ຍັງຕິດເສຍ ທຸກຄົນ. ໂຕເທົ່າໃດ? ໂຕ 110,000 ໂຕ ໂຕ 110,000. ໂອເຄຢູ່ ພໍຟັງຢູ່ ມັນກະ ຜ້າແພມັນກະໜາດີ ນິ້ມດີເນາະ. ແມ່ນ. ອັນສົບເຂົ້າມາແລ້ວກະເອົາມີໂປ້ງເຂົ້ານີ້ເນາະ. ແມ່ນ ແບບຕົວນີ້ເດ້. ໂອ້ ຢ້ານໄດ້ດັງມືດຳເດ້ພີ່ນ້ອງ. ຄົນກະອົດ. ຄົນກະອົດ ສົມຄວນ. ບໍ່ໄດ້ກິນບໍ່ຊະ ໄປຕະຫຼາດ ບໍ່ໄດ້ນັ່ງກິນເຝີ ກິນເຂົ້າປຸ້ນບໍ່? ບໍ່ໄດ້ກິນ. ຍັງວ່ານັ່ງກິນເຝີ ກິນເຂົ້າປຸ້ນກ່ອນຈັ່ງມາ. ໄປແຕ່ລະເທື່ອບໍ່ໄດ້ກິນ. ບໍ່ໄດ້ກິນບໍ່? ເປັນແນວໃດ ມັນບໍ່ຢາກບໍ່? ຢາກກະ ມັນເປັນແນວໃດ? ບໍ່ມັກ. ບໍ່ມັກນັ່ງກິນຢູ່ຫັ້ນ. ແມ່ນ ແມ່ນ. ຢາກມານັ່ງກິນຢູ່ພີ້. ແມ່ນ. ຄືບໍ່ຊື້ມາ? ບໍ່ມັກກະອືດແລ້ວ. ເອົ້າ ແຍກນ້ຳແຍກຕອນນະບໍ? ແຍກນ້ຳແຍກຕອນແລ້ວກະໃຫ້ເອົາມາ. ໂດຍ. ບໍ່ມີສັນຍານເນາະ ຢູ່ແນວນີ້. ບໍ່ມີ ຢູ່ເທິງ. ມີໝ່ອງດຽວພີ່ນ້ອງເອີຍ ຖຽງນ້ອງນ້ອຍເພິ່ນນີ້. ໂອ້ຍ ໂທລະສັບເດ້ງອອກອີກແລ້ວຈັກ ມົວແຕ່ເວົ້າກັນ. ມັກເດ້ງອອກເດ້ໂທລະສັບນີ້ນະ. ໂອ້ຍ ຂີ້ໝູເດ້. ຮະ? ຂີ້ໝູແຫ້ງ. ໃຊ່ ເດ້. ຂີ້ໄປທີ່ເນາະ ໝູນີ້ກະ ສາມໂຕໜຶ່ງກະໄປທົ່ວເບິດເລີຍ. ອຸດສ່າວ່າດີກໄດ້ເດ້ນີ້. ຄັນແມ່ນຂ້ອຍບໍ່ພໍ້ນີ້ໂຢ ຈັກຍາມໃດແລ້ວເນາະ. ປະມານ 1 ໂມງເຄິ່ງພຸ້ນແຫຼະ ຈັ່ງຊິຮອດ. ຂະໜາດໄປແຕ່ 6 ໂມງເດ້ນີ້ເນາະ. ໂດຍ. ເມື່ອຍເດ້ພີ່ນ້ອງ ຍ່າງເພື່ອຊິຮອດ ໄກດີເດ້ພີ່ນ້ອງ ບໍ່ແມ່ນໃກ້ເດ້. ເຂົ້າມານີ້ກະ ທາງບ່າວໄລພໍ້ນ້ອງເພິ່ນນີ້ ປະມານ 10 ໂມງພີ່ນ້ອງ ປະມານ 10 ໂມງເນາະ. ໂດຍ. ມາຮອດພີ້ກະ 11 ໂມງກວ່າ. ຂະໜາດຂຶ້ນລົດມານຳອ້າຍໄດ້ເນາະ. ອີກຊົ່ວໂມງໜຶ່ງ. ຊົ່ວໂມງໜຶ່ງແລ່ນເຂົ້າມານີ້ກະ ຄັນຍ່າງມັນ 2-3 ຊົ່ວໂມງ. ໂຢ ບໍ່ ຄືຈະເວົ້າແລ້ວ ໄປແຕ່ 6 ໂມງ. ໄປແຕ່ 6 ໂມງ ມາຮອດ ໄປຮອດພຸ້ນ 8 ໂມງ 9 ໂມງ. ໄກຢູ່ເດ້ພີ່ນ້ອງ. ຍ່າງລັດໄປ. ໄປຈັກເທື່ອແລ້ວປີນີ້? ປີນີ້ຫະ? ແມ່ນ. ຫາກະສອງເທື່ອ ມື້ນັ້ນ ແລ້ວກະມື້ນີ້. ປີນີ້ໄດ໋? ແມ່ນ ຍ່າງໄປໄກ. ມີແຕ່ບາງເທື່ອກະເມືອຕະຫຼາດ ບໍ່ໄດ້ສູ່ໄປໂຮງຮຽນ ມີແຕ່ເມືອຕະຫຼາດ. ເມືອຕະຫຼາດໃດ? ຕະຫຼາດບ້ານເຮົາ ຕະຫຼາດນາແພກເດ້ ວັນເສົາ. ໂອ້ ມື້ນີ້ແຫຼະວັນເສົາ. ໂດຍ ແມ່ນແຫຼະ. ເພິ່ນກໍຂາຍເຄື່ອງຂາຍເສື້ອຜ້າຄືກັນບໍ່? ມື້ຂາຍ ມື້ບໍ່ຂາຍ ຄັນມີບຸນກໍເຂົາເຈົ້າບໍ່ໄດ້ມາ. ຂາຍເຂົ້າຕົ້ມຂະໜົມ. ຢາກໄດ້ເສື້ອຜ້າງາມໆທີ່ມັກກໍໄປໂຮງຮຽນ ຍ່າງໄປໂຮງຮຽນພຸ້ນແຫຼະເນາະ. ແມ່ນ. ລົດຂີ່ກໍບໍ່ມີພີ່ນ້ອງເອີຍ. ມີແຕ່ກະບະຄໍຍາວ. ມີແຕ່ກະບະຄໍຍາວ ກະບະ ບໍ່ເປັນຂັບ. ກະບະຄໍຍາວກະເບຣກກໍບໍ່ມີ. ເບຣກບໍ່ຕິດ. ຄັນໃຜບໍ່ຊຳນານກັບການຂັບນີ້ນີ້ໂຢ ແຂ້ວບໍ່ມີ ປີ້ນແລ້ວພີ່ນ້ອງ. ແຂ້ວບໍ່ມີ. ເອີຍ ບໍ່ໄລ່ຂັບມື້ນັ້ນກໍຍັງສຽວວາບໆຢູ່. ໄປລະ ໂທມານ້ອງພັດໄຊ. ຮັລໂຫຼ ຮັລໂຫຼ ນ້ອງນ້ອຍ ນ້ອງນ້ອຍ ຢູ່ນ້ອງນ້ອຍ. ມາແລ້ວບໍ່? ມາແລ້ວ. ເຈົ້າຢູ່ໃສ? ອ້າຍແຫຼະ ອ້າຍແຫຼະຮັບ ອ້າຍແຫຼະຮັບເພິ່ນມາ ພໍດີພໍ້ເພິ່ນຢູ່ໃນທາງແວ່ໝ່ອງໂຮງຮຽນຫະ ກໍເລີຍ ຮັບນ້ອງເພິ່ນມາເລີຍ. ໂອ້ ຢູ່ໂຮງຮຽນພຸ້ນ. ແມ່ນ ເພິ່ນໄປໂຮງຮຽນ ຍ່າງໄປໂຮງຮຽນກັບແມ່ເພິ່ນ. ໂອເຄຊະ ເຈົ້າຊິເຂົ້າມາພີ້ບໍ່? ບໍ່ມີສັນ ອໍ ໂອເຄ ໂອເຄ ໂອເຄຊະ ໂອເຄ ໂດຍ ໂດຍ. ນ້ອງເພິ່ນໃສ່ ເພິ່ນເຂົ້າມາບໍ່ພໍ້ເພິ່ນ. ກໍເລີຍໄປຫາທາງນ້ອງຂວັນເພິ່ນກ່ອນ. ຮູ້ຈັກກັນຢູ່ບໍ່ກັບນ້ອງຂວັນ? ບ້ານນາຄຳໃຕ້ນີ້. ແຮງໄກຫັ້ນນະ. ສາວປາເດ້. ຮູ້. ທາງນ້ອງປານ້ອງຫຍັງ. ຮູ້. ຮູ້ບໍ່? ເພິ່ນມາເອົາຜົວຢູ່ບ້ານນາຄຳໃຕ້ນີ້ແຫຼະ. ແມ່ນ. ຮູ້ບໍ່? ຮູ້ ແຕ່ບໍ່ຮູ້ຜົວລາວ. ລຸ້ນດຽວກັນບໍ່ກັບເຈົ້າ? ບໍ່ຮູ້. ຮະ? ເປັນນ້ອງເຮົາອີກ. ສາວປານະ. ແມ່ນ. ທາງນ້ອງປານະ. ໂດຍ ແມ່ນແຫຼະ. ເປັນນ້ອງເຈົ້າອີກບໍ່? ແມ່ນ. ລາວຫາກໍໃຫຍ່ນີ້. ລາວໄດ້ຜົວແລ້ວເດ້. ເຫິງປານໃດເຈົ້າຊິເອົາ? ບໍ່ມີຜູ້ເອົາ. ຢາກໄດ້ ບໍ່ມີຜູ້ເອົາ. ຢູ່ແຕ່ປ່າແຕ່ໄຮ່ແຕ່ນາ ໃຜຊິມາເອົາ? ບໍ່ໄດ້ໄປທາງໃດເນາະ. ນ້ອງນິວເດ້ ລາວບໍ່ເອົາດອກ. ລາວບໍ່ເອົາດອກຕິ. ເຮີ້ຍ ບໍ່ເອົາຈັ່ງໃດ? ເອົາ ຄົບຫາດູໃຈກັນເບິ່ງໄປກ່ອນ. ເຮົາກໍຢ່າຟ້າວດ່ວນຕັດສິນໃຈ ເບິ່ງໃຈກັນໄປດົນໆກ່ອນ. ຄົນເຮົາມັກປຶບປັບຕັດສິນໃຈທັນປຶບປັບ ມັນກະບໍ່ດີຄືກັນ. ແມ່ນ ເອົາແບບນັ້ນ ເອົາມື້ນີ້ມື້ອື່ນປະເລີຍນະເນາະ. ກະບໍ່ຂະໜາດນັ້ນ ແຕ່ວ່າແບບວ່າເຮົາກໍຕ້ອງເບິ່ງຄົບຫາດູໃຈກັນໄປກ່ອນ. ແມ່ນຢູ່ ເຈົ້າມັກແລກໆ ເຈົ້າຍັງບໍ່ຮູ້ນິໄສໃຈຄໍກັນວ່າເປັນແນວໃດແນວໃດ. ໂດຍ. ຢູ່ກັນໄປບັດ 3-4 ມື້ ເພາະວ່າປະກັນມັນກໍບໍ່ຄັກປານໃດແຫຼະ. ເຫັນວ່າມັກເນາະ. ໂດຍ ເຫັນວ່າມັກກໍເບິ່ງກັນກ່ອນພີ່ນ້ອງ. ທາງບ່າວໄລກັບເມຍນີ້ 3 ປີພຸ້ນເດ້. ຄຸຍກັນຢູ່ກຸງເທບພຸ້ນເນາະ. ໂດຍ. 3 ປີຈຶ່ງໄດ້ຢູ່ນຳກັນ. ແຕ່ກີ້ບໍ່ໄດ້ມີເຟສມີລາຍເດ້ ມີແຕ່ລຸ້ນສະໝັກໂທຟຣີ ສະໝັກໂທຟຣີເອົາແຕ່ກີ້. ຍັງທັນຢູ່ບໍ່ເຈົ້າ? ຫຶ ແລ້ວແຫຼະ. ບໍ່ທັນບໍ່? ແມ່ນ. ມີແຕ່ໃຫຍ່ມາໄດ້ຫຼິ້ນໂທລະສັບກໍແມ່ນເຟສລາຍແລ້ວເນາະ. ແມ່ນ. ໂທຟຣີ. ໂອ້ ສະໝັກໂທຟຣີເປັນເດືອນເປັນທິດ ຊ່ຳຊິໂທ ແບບໂທແບບເບີນີ້. ໂທເບີບໍ່ໄດ້ເຫັນໜ້າເດ້. ບາດ ສະໝັກໂທຟຣີເອົາ. ລົມຈົນໄດ້ເທົ່າໃດ 3 ເດືອນບໍ່? 3 ປີ. ໂພດ ປາດ ແບບບໍ່ໄດ້ເຫັນໜ້າກັນເດ້ ມີແຕ່ວ່າເຮົາສົ່ງຮູບໃຫ້ກັນ ສົ່ງທາງຂໍ້ຄວາມ ສົ່ງໄປທາງຂໍ້ຄວາມເອົາ. ມັນບໍ່ໄດ້ສົ່ງຄືແນວນີ້ເດ້ແຕ່ກີ້ ເນາະ ສະໝັກໂທຟຣີ ແລ້ວກໍສົ່ງຮູບໃຫ້ກັນ. ເຈົ້າຄືຊິບໍ່ທັນດອກເນາະ. ບໍ່ຮູ້ຊ້ຳ. ບໍ່ຮູ້ຊ້ຳເນາະ. ໂດຍ. ດຽວນີ້ສະບາຍແລ້ວ ດຽວນີ້ ຢາກເຫັນໜ້າກໍເປີດວິດີໂອຄໍໃສ່ກັນໂລດ. ຊິໄດ້ງາມກໍເບິ່ງເອົາ ຮັກ ບໍ່ໄດ້ຄືກັນໄດ໋. ແມ່ນ. ແຕ່ງ ຟິວເຕີ ໄດ້ຟິວເຕີ ໄດ້ຄືມື້ນີ້ກະຟິວເຕີຫຼາຍອີ່ຫຼີພີ່ນ້ອງ. ແມ່ນ. ລຸ້ນໄອໂຟນນີ້ແຮງບ້າ ແຮງ ເພິ່ນແຕ່ງ ແຮງງາມ. ໂດຍ. ໂທລະສັບເຈົ້າມັນລຸ້ນຫຍັງຊະ? ຈັກລຸ້ນໃດບໍ່ຮູ້ເລີຍ. ຄືຈັ່ງວ່າສາກແບັດບໍ່ເຂົ້າບໍ່? ໂດຍ. ສາກເຂົ້າແລ້ວບໍ່ບັດນີ້? ສາກເຂົ້າແລ້ວ ໃສ່ສາຍຂອງມັນເອງເດ້. ຈະຕ້ອງໃສ່ສາຍຂອງມັນເອງ ສາຍທີ່ມາກັບມັນ. ສາຍຂອງອ້າຍນິວໃຫ້ເຮົາບໍ່ເຫັນ ຈັກໄປປະໃສນີ້ກະ. ບໍ່? ນີ້ ຈັກໄປປະໃສ ຍັງແຕ່ສາຍຂາດຂອງເຮົາຫັ້ນແຫຼະ. ຕົວດີບັດຖິ້ມຄືຊິບໍ່ມັກເບິ່ງ. ມັກຂອງຂາດນະ. ມັກຂອງຂາດ ໂຕງາມໆບໍ່ມັກເນາະ. ແມ່ນ. ຮອດຕະຫຼາດ ບໍ່ໄດ້ຫຍັງມາກິນເລີຍເຈົ້າ. ໂອ້ຍເນາະ ນ້ອຍເອີຍ ຈ້ຳແຈ່ວປາແດກຫັ້ນແຫຼະເຈົ້າ. ແມ່ນ. ໄດ້ແຕ່ເສື້ອ. ໄດ້ແຕ່ເສື້ອ ໄດ້ຂອງໃຈຈິດໃຈຈ່ອໄປໃສ່ຕົວນີ້ເນາະ. ແມ່ນ. ບໍ່ໄດ້ສົນແນວກິນຊ້ຳນະ. ຫົວຈົນຫຍຸ້ງຈົນຍອງ ອັນພານ້ອງເພິ່ນປິວມາກີ້ນີ້ພີ່ນ້ອງ ນ້ອງໂອກມາ. ທັງແມ່ລາວກໍກ້າຂີ່ມານຳເນາະ ປົກກະຕິນີ້ຄົນເຖົ້າເພິ່ນບໍ່ກ້າຂີ່ມານຳນະ. ແມ່ນ. ສ່ວນຫຼາຍນີ້ເພິ່ນຊິຍ່າງເອົາພີ່ນ້ອງ. ໂດຍ. ຄືແມ່ເຖົ້າອາໄລນີ້ ໂອ້ ສ່ວນຫຼາຍນີ້ບໍ່ຢາກຂີ່ເດ້ພີ່ນ້ອງເອີຍ ມີແຕ່ຢາກຍ່າງ ຢ້ານ. ເຮົາກໍຍັງຢ້ານຕອນລົດອ້າຍເຈືອດເມື່ອກີ້ນີ້. ຢູ່ ອຸ້ຍ ຢາກລົງ ຢາກລົງຍ່າງແລ້ວ. ຢາກລົງຍ່າງ. ຢ້ານ. ມັນດິນຊາຍພີ່ນ້ອງເອີຍ. ແມ່ນ. ດິນຊາຍແລ້ວມັນຢາກເຈືອກ ຊາຍມັນຫຼາຍ. ອ້າຍບັດລົດເຈືອດຢູ່ໃສບາດນີ້? ຢູ່ໝ່ອງເຈືອກຄືກີ້ນີ້ແຫຼະ. ລຸງຫຍັງເກາະ ລຸງເຮີມແຫຼະ. ລຸງເຮີມ ລຸງເຮີມ ແລ້ວກະບ່າວຕູນ ແລ້ວກະອ້າຍນີ້ກະ 60 ປາຍ ບ່າວຕູນກະ 60 ປາຍ. ໂອ້ ລຸງເຮີມບໍ່ແມ່ນ 80-90 ພຸ້ນບໍ? ລຸງເຮີມ ຂຶ້ນດິນຊາຍ ກໍບໍ່ໄດ້ໄອ້ລົງແຮງດອກ ຄ່ອຍວາງລົງປຶບ ລົງໜ້ອຍດຽວຫັ້ນແຫຼະ. ຂາລຸງເຮີມໄປຂັດໄວ້ໝ່ອງໄອ້ຢັນຕິດເດ້. ຂັດໄວ້ຫັ້ນ ໜັງຖະຫຼອກເລີຍ. ຂາຂ້ອຍ ຂາຂ້ອຍລາວວ່າ. ຄົນລະຄົນ ບາງຄົນອ້ວນລົ້ມ ຄົນອ້ວນລົ້ມວ່າ ຂາຂ້ອຍ ຂາຂ້ອຍລາວວ່າ. ບ່າວຕູນເອົາລົງເດ້ບໍ່ ພໍດີບ່າວຕູນຈັບຖ່າຍພໍດີເລີຍພີ່ນ້ອງເອີຍ. ເບິ່ງ ຊິໃຫ້ທາງນ້ອງນ້ອຍເບິ່ງ ບ່າວຕູນໜ້າຊິເອົາຂຶ້ນຢູ່ ຄັນມັນຊິ ສັນຍານມັນຍາກອີ່ຫຼີນີ້ ຢູ່ ສັນຍານບໍ່ແຮງ ສັນຍານບໍ່ແຮງ. ຈຸອ້າຍອອກໄປແລ້ວ ມີເດ້ ໄດ້ມີໃຜເຂົ້າມາອີກວານນີ້? ມີ ບ່າວຕຽງ ອ້າຍທັນບໍ່? ທັນ. ບໍ່ມີຈ້ະ. ບໍ່ມີບໍ່? ແມ່ນ. ຈຸອ້າຍອອກໄປແລ້ວກໍບໍ່ໄດ້ມີໃຜເລີຍເນາະ. ໂດຍ. ໃຊ່ລະ ບໍ່ເຫັນຊ້ຳ. ສັນຍານບໍ່ແຮງ. ບ່າວຕູນບໍ່ໄດ້ເອົາລົງບໍ່? ຍັງບໍ່ທັນເອົາລົງຢູ່. ໂດຍ. ຂໍຄວາມຊ່ວຍເຫຼືອດ່ວນ ຂໍຄວາມຊ່ວຍເຫຼືອຈາກ FC. ໂອ້ ຕາມຫາຍາດບໍ່? ຍັງ ບ່າວຕູນຍັງບໍ່ທັນເອົາລົງຢູ່. ໂດຍ. ໂອ້ ໄປສາ ມີແຕ່ວ່າໃຫ້ນ້ອງເພິ່ນໄປຫາກິນເຂົ້າກິນນ້ຳກ່ອນພີ່ນ້ອງເອີຍ. ໂດຍ. ທາງບ່າວໄລກໍຊິໄດ້ອອກໄປຫາທາງນ້ອງອຶ່ງນ້ອງຕັນກ່ອນພີ່ນ້ອງ ຊ່ວງແລງໆຊິແວະເຂົ້າມາຫາໃໝ່ເດີ. ໂດຍ ໂດຍ. ໄປ ສະບາຍດີເດີພີ່ນ້ອງເດີເນາະ. ຂໍໄມແດ່ ໄປຫາກິນເຂົ້າຈ້ຳແຈ່ວພຸ້ນບັດນີ້. ໄປພີ່ນ້ອງເອີຍ ສຳລັບຄລິບນີ້ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລເນາະ. ສຳລັບຄລິບນີ້ລ່ຳລາແດ່ເດີພີ່ນ້ອງເດີ ສະບາຍດີ.